ກຽມພົບກັບຮູບເງົາຜົນງານລ່າສຸດຈາກຜູ້ກຳກັບໂຮງຫາມເຕົ່າ, ໜັງທີ່ມີລາຍໄດ້ຮັບສູງສຸດໃນລາວ. ຮັກມະຍອມມະແຍມ ເປັນຮູບເງົາປະເພດຄວາມຮັກ, ຕະຫຼົກ. ຮູບເງົາສ້າງໂດຍຄ້າຍໜັງບັນເທີງ ແຂວແຮງໂປຣດັກຊັນ ຮ່ວມກັບ M Pictures ຈາກປະເທດໄທ, ກຳກັບໂດຍ ເຈ້ຍ ປາຊີຟິກ ຜູ້ກຳກັບພັນລ້ານຈາກຮູບເງົາໂຮງຫາມເຕົ່າ ແລະ ຮັກອີ່ຫຼີ 1 ແລະ 2. ພໍ່ເຂົ້າໄປໄດ້ບໍ່ລູກ? ຢ່າຟ້າວເຂົ້າມາ. ແມວ ເຊື່ອພໍ່ເດີລູກ ໄປຂີ້ເຖາະ. ຮູບເງົາຮັກມະຍອມມະແຍມ ຮັບບົດໂດຍ ນຸ້ຍ ສຸພາພອນ ສົມວິຈິດ ອະດີດນາງງາມ Miss Universe ລາວ ປີ 2017 ແລະ ເອັກ ວັດຊະພົງ ຈາກປະເທດເພື່ອນບ້ານ ມາຮັບບົດເປັນໂຈ້ ຕົວລະຄອນຫຼັກຂອງເລື່ອງ. ນອກຈາກນີ້ຍັງມີນັກສະແດງປະກອບນຳຢ່າງຫຼວງຫຼາຍຈາກລາວ ແລະ ໄທ ເປັນຕົ້ນແມ່ນ ວາວ ພາວ ກິດສະພາ ຈາກໜັງສົ້ມບັກສ່ຽນ, ໝ່ຳ ຈົກມົກ ຊຸບເປີສະຕາຂອງໄທ, ຕ່າຍ ອາກາດ, ນູນີ ເທກປີເອົາ ແລະ ເຈເນັດ ຂຽວ ມາຮ່ວມສະແດງນຳ. ຮັບຮອງວ່າມັນຢ່າງແນ່ນອນ. ເຈັບບໍ່? ເຈັບ. ຄວາມຮັກມັນກໍຄືກັບການດຶງຢາງບົ້ວຂອງຄົນສອງຄົນນີ້ແຫຼະ. ຄົນທີ່ເຈັບກໍຄືຄົນທີ່ບໍ່ຍອມປ່ອຍ. ຮັກມະຍອມມະແຍມ ມີເນື້ອເລື່ອງເວົ້າເຖິງເລື່ອງລາວຂອງໂຈ້ ຮັບບົດໂດຍ ເອັກ ວັດຊະພົງ ຊາຍໜຸ່ມສຸດຊື່ທີ່ຖືກສະຖານະການບີບບັງຄັບໃຫ້ໄປຮ່ວມມືກັບຈູ ຮັບສະແດງໂດຍ ເຈ້ຍ ປາຊີຟິກ ເພື່ອເຂົ້າໄປຫຼອກລວງຄອບຄົວຂອງແມວ ຮັບບົດໂດຍ ນຸ້ຍ ສຸພາພອນ ເພື່ອຫວັງລັກສູດລັບແຈ່ວບອງສູດດັງປະຈຳຕະກູນ ເພື່ອເອົາມາຂາຍ ເອົາເງິນໄປສູ່ຂໍສາວຕັກ ຮັບບົດໂດຍ ວາວ ພາວ ກິດສະພາ. ແຕ່ເລື່ອງລາວກັບບໍ່ໄດ້ເປັນຢ່າງທີ່ຄິດ ໃນເມື່ອໂຈ້ດັນໄປຫຼົງຮັກກັບແມວ ໃນຂະນະທີ່ແມວເອງກໍເລີ່ມມີໃຈໃຫ້ໂຈ້. ແມວກໍບໍ່ໄດ້ຮູ້ຄວາມຈິງວ່າ ຄົນທີ່ຕົວເອງກຳລັງຮັກ ແລະ ໄວ້ໃຈນັ້ນ ເຂົ້າມາເພື່ອພຽງຫາຜົນປະໂຫຍດເທົ່ານັ້ນ. ໂຈ້ຈະເຮັດແນວໃດ ເພື່ອຈະໃຫ້ແມວກັບມາເຊື່ອໃຈຕົວເອງໄດ້ອີກຄັ້ງ? ງານນີ້ຮັບຮອງວ່າບໍ່ໄດ້ງ່າຍຢ່າງແນ່ນອນ. ເປັນຫຍັງໂຈ້? ເສຍຕາມຫຼັງ. ກໍຜົມມັນຈົນ ບໍ່ມີຜູ້ຍິງຜູ້ ສຸດທ້າຍແລ້ວ ເລື່ອງລາວຈະເປັນແນວໃດ? ໂຈ້ຈະສາມາດພິສູດໃຫ້ແມວເຊື່ອໃຈໄດ້ອີກຄັ້ງຫຼືບໍ່? ຫຼືໂຈ້ຈະກັບໄປເອົາເງິນສູ່ຂໍຕັກແຟນສາວຂອງຕົນເອງ? ເລື່ອງນີ້ຮັບຮອງວ່າຕະຫຼົກໂຣແມນຕິກຢ່າງແນ່ນອນ. ຮ່ວມມ່ວນມັນໄປກັບໜັງເລື່ອງນີ້ໄດ້ໃນວັນທີ 19 ທັນວານີ້ ທຸກໂຮງຮູບເງົາທົ່ວປະເທດ. ຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈ ແລະ ຕິດຕາມຄລິບໃໝ່ໆຈາກພວກເຮົາດ້ວຍ.